ກອງປະຊຸມພົບປະລະຫວ່າງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວພາກໃຕ້ ກັບທະນາຄານທຸລະກິດສີ່ແຂວງພາກໃຕ້ ຈັດຂຶ້ນໃນວັນທີ 14 ພະຈິກ 2025 ທີ່ຜ່ານມາ ຢູ່ທີ່ຫ້ອງປະຊຸມຊັ້ນ 6 ຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວພາກໃຕ້ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ຄອນສະຫວັນ ສິງສະຫວັນ ຮອງຫົວໜ້າທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວພາກໃຕ້ ໂດຍມີບັນດາຫົວໜ້າສາຂາທະນາຄານພາກລັດທຸລະກິດ ຕະຫຼອດຮອດພະນັກງານທະນາຄານໃນສີ່ແຂວງພາກໃຕ້ເຂົ້າຮ່ວມ. ກອງປະຊຸມພົບປະຄັ້ງນີ້ໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວທັງຊາດກຳລັງຫ້າວຫັນ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຄັ້ງທີ 9 ຢ່າງພ້ອມພຽງ. ສະເພາະຂະແໜງການທະນາຄານແມ່ນພວມຈຸ້ມຈ້າວຫ້າວຫັນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ປາກົດຜົນເປັນຈິງ. ໃນຊຸມປີຜ່ານມາ, ເຖິງແມ່ນວ່າສະພາບການຂອງສາກົນ ແລະ ພາຍໃນປະເທດມີຫຼາຍອັນສະຫຼັບຊັບຊ້ອນ, ທັງສິ່ງເອື້ອອຳນວຍ ແລະ ສິ່ງທ້າທາຍຫຼາຍປະການ ເປັນຕົ້ນ ສະພາບວິກິດການດ້ານເສດຖະກິດການເງິນໂລກ, ບັນຫາໄພເງິນເຟີ້, ອັດຕາແລກປ່ຽນຜັນຜວນສົ່ງຜົນໃຫ້ລາຄາສິນຄ້າບໍ່ປົກກະຕິ ແລະ ຍ້ອນສະພາບເສດຖະກິດໂລກເຮັດໃຫ້ລາຄາຄຳ, ລາຄານ້ຳມັນຂຶ້ນລົງບໍ່ເປັນປົກກະຕິ, ການປ່ຽນແປງຂອງດິນຟ້າອາກາດ ແລະ ອື່ນໆ. ແຕ່ຍ້ອນພາຍໃຕ້ການຊີ້ນຳນຳພາຂອງຄະນະພັກ, ຄະນະຜູ້ວ່າການ ເຮັດໃຫ້ລະບົບທະນາຄານໄດ້ມີການເຕີບໃຫຍ່ຂະຫຍາຍຕົວ. ເວົ້າລວມເວົ້າສະເພາະຢູ່ບັນດາແຂວງພາກໃຕ້ ເຫັນໄດ້ວ່າບັນດາສາຂາທະນາຄານທຸລະກິດ ນັບມື້ນັບມີການແຂ່ງຂັນກັນເພີ່ມຂຶ້ນ ເປັນຕົ້ນ ຕາໜ່າງການບໍລິການໄດ້ຂະຫຍາຍຢ່າງກວ້າງຂວາງດ້ວຍຫຼາກຫຼາຍຜະລິດຕະພັນທີ່ແຕກຕ່າງກັນ, ນະໂຍບາຍອັດຕາດອກເບ້ຍໃນການລະດົມທຶນ ແລະ ການໃຫ້ສິນເຊື່ອ ເຊິ່ງມີການນຳພາຄຸ້ມຄອງຢ່າງເຂັ້ມແຂງ ແລະ ເປັນລະບົບ. ພັກ ແລະ ລັດຖະບານ ກໍຄືທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພ້ອມພຽງກັນກັບບັນດາທະນາຄານທຸລະກິດ ຕັດສິນໃຈສູ້ຊົນເຮັດໜ້າທີ່ຂອງຕົນເຕັມຄວາມສາມາດ ແລະ ດ້ວຍຄວາມຮັບຜິດຊອບສູງ, ເຊິ່ງໝາກຜົນເຫັນໄດ້ຄືການປະກອບສ່ວນຢ່າງຕັ້ງໜ້າໃນການຜັນຂະຫຍາຍວາລະແຫ່ງຊາດ, ສືບຕໍ່ຮັກສາສະຖຽນລະພາບດ້ານການເງິນ, ເງິນຕາໃຫ້ມີຄວາມໝັ້ນທ່ຽງເຂັ້ມແຂງ, ເອົາໃຈໃສ່ແກ້ໄຂບັນຫາເລື່ອງເງິນເຟີ້ໃຫ້ຢູ່ໃນລະດັບຫຼຸດລົງ, ຊ່ວຍກັນຫຼຸດຜ່ອນການນຳໃຊ້ເງິນຕາຕ່າງປະເທດແບບຊະຊາຍ, ສ້າງຄວາມເຊື່ອໝັ້ນຕໍ່ຄ່າຂອງເງິນກີບ, ເຮັດໃຫ້ອັດຕາແລກປ່ຽນມີສະຖຽນລະພາບ ແລະ ຊຸກຍູ້ເສດຖະກິດຂອງຊາດໃຫ້ມີຄວາມເຂັ້ມແຂງ, ລະບົບທະນາຄານສືບຕໍ່ການຂະຫຍາຍຕົວ ແລະ ມີຄວາມທັນສະໄໝຂຶ້ນຢ່າງໄວ. ເວົ້າສະເພາະຢູ່ສີ່ແຂວງພາກໃຕ້, ທຸລະກິດທະນາຄານເຫັນວ່າມີການຂະຫຍາຍໄວ, ສາຂາທະນາຄານທຸລະກິດ ແລະ ໜ່ວຍບໍລິການໄດ້ເພີ່ມຂຶ້ນ. ອັນສຳຄັນໄປກວ່ານັ້ນແມ່ນປະກອບສ່ວນສ້າງຄວາມເຂັ້ມແຂງດ້ານແຫຼ່ງທຶນ, ສະໜອງທຶນໃຫ້ຜູ້ປະກອບການ ແລະ ວິສາຫະກິດຕ່າງໆ ເພື່ອການຜະລິດເປັນສິນຄ້າສົ່ງອອກໃຫ້ໄດ້ຮັບຜົນດີລື່ນກວ່າເກົ່າຕາມແນວທາງນະໂຍບາຍຂອງພັກລັດ. ນະໂຍບາຍເງິນຕາ, ມາດຕະການການຄວບຄຸມເງິນເຟີ້, ການຄຸ້ມຄອງເງິນຕາຕ່າງປະເທດ ລວມທັງການສົ່ງເສີມນຳໃຊ້ເງິນກີບລາວໃຫ້ຫຼາຍຂຶ້ນ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ກໍຄືປະເທດຊາດ, ບົນພື້ນຖານຂອງໝາກຜົນ ໄດ້ປູພື້ນຖານທີ່ດີ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ຂະແໜງການທະນາຄານ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ກໍຄືປະເທດເຮົາໃນຕໍ່ໜ້າ, ເພື່ອເຮັດໃຫ້ກອງປະຊຸມພົບປະໃນຄັ້ງນີ້ໄດ້ຮັບຜົນຕາມລະດັບຄາດໝາຍ. ບັນດາຜູ້ເຂົ້າຮ່ວມຍັງໄດ້ຍົກສູງຄວາມຮັບຜິດຊອບ, ປະກອບຄຳຄິດຄຳເຫັນຕໍ່ບັນຫາຕ່າງໆດ້ວຍກັນຢ່າງກົງໄປກົງມາ, ຊັກຖາມບັນຫາທີ່ບໍ່ທັນເຂົ້າໃຈ ແລະ ສະເໜີບັນຫາຕ່າງໆ ເພື່ອນຳມາປຶກສາຫາລືວິທີທາງແກ້ໄຂ ເພື່ອເຮັດໃຫ້ການເຄື່ອນໄຫວວຽກງານທະນາຄານມີປະສິດທິຜົນສູງຂຶ້ນເລື້ອຍໆ.